ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງສຶກສາທິການ ແລະ ກິລາຄັ້ງທີ 10 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງມື້ນີ້ 25 ກັນຍາ 2025. ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງສະຫາຍ ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີບັນດາຄະນະປະຈຳພັກກະຊວງ, ຄະນະຈັດຕັ້ງສູນກາງພັກ, ກຳມະການພັກກະຊວງ, ພະນັກງານສະມາຊິກພັກ, ພ້ອມດ້ວຍພະນັກງານບຳນານ ແລະ ແຂກຖືກເຊີນເຂົ້າຮ່ວມ. ນະໂອກາດອັນສະຫງ່າລາສີນີ້, ໃນນາມຕາງໜ້າໃຫ້ຄະນະປະທານກອງປະຊຸມ, ຂ້າພະເຈົ້າຂໍປະກາດໄຂກອງປະຊຸມຜູ້ແທນຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ຂຶ້ນຢ່າງເປັນທາງການ ນັບແຕ່ວິນາທີນີ້ເປັນຕົ້ນໄປ. ສະຫາຍຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ມີຄຳເຫັນກ່າວໄຂກອງປະຊຸມ ແລະ ໄດ້ຜ່ານຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກກະຊວງສຶກສາທິການ ແລະ ກິລາ ໃນໄລຍະ 5 ປີຜ່ານມາ. ທ່ານກ່າວວ່າ, ຕະຫຼອດໄລຍະທີ່ຜ່ານມາ ໄດ້ອອກແຮງຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກກະຊວງ, ກໍຄືໄລຍະສ້າງຜົນງານ, ຂະບວນການຮັບນັບຮັບຕ້ອນ ໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ, ແຕ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດ, ແທດເຖິງຂອງກົມການເມືອງສູນກາງພັກ, ບວກກັບຄວາມເປັນເຈົ້າການຂອງບັນດາຮາກຖານພັກທຸກຂັ້ນ, ກໍຄືສະມາຊິກພັກ, ພະນັກງານພາຍໃນກະຊວງທຸກທົ່ວໜ້າ ທີ່ເຄີຍມີມູນເຊື້ອຫ້າວຫັນ, ອົດທົນ ແລະ ມີຄວາມສາມັກຄີປອງດອງອັນໜັກແໜ້ນ, ພ້ອມກັນອອກແຮງສຸມໃສ່ເຮັດໜ້າທີ່ສຳເລັດການເມືອງຂອງຕົນໄດ້ຢ່າງດີ. ຄະນະພັກ, ສະມາຊິກພັກ, ພະນັກງານກະຊວງສຶກສາທິການ ແລະ ກິລາ ໄດ້ເຊີດຊູຄວາມສາມັກຄີປອງດອງພາຍໃນຢ່າງໜັກແໜ້ນ. ພ້ອມກັນນັ້ນ, ໄດ້ມີການປັບປຸງປົວແປງພາຍໃນພັກ, ເປີດບັ້ນເຊື່ອມຊຶມຮ່ຳຮຽນເອກະສານມະຕິຄຳສັ່ງຂອງພັກ, ສ້າງຂະບວນການ ແລະ ລົງຕິດຕາມກວດກາການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ໄດ້ຊຸກຍູ້ການດຳເນີນກອງປະຊຸມໃຫຍ່ຂອງບັນດາໜ່ວຍພັກຮາກຖານ ແລະ ສາມອົງການຈັດຕັ້ງມະຫາຊົນ ໄດ້ສຳເລັດໂດຍພື້ນຖານ, ຕິດພັນກັບການເສີມຂະຫຍາຍປະຊາທິປະໄຕພາຍໃນພັກ, ໃຫ້ມີສະມາຊິກພັກໄດ້ເຂົ້າຮ່ວມການຄົ້ນຄວ້າ, ປະກອບຄຳຄິດຄຳເຫັນ ເຂົ້າໃສ່ຮ່າງລາຍງານການເມືອງ, ແຜນພັດທະນາ 5 ປີ ຂອງຂະແໜງສຶກສາທິການ ແລະ ກິລາໃນຊຸມປີຕໍ່ໜ້າ, ກໍຄືເອກະສານສຳຄັນຕ່າງໆ ແລະ ຄົ້ນຄວ້າບຸກຄະລາກອນເຂົ້າຮັບສະໝັກ ແລະ ເຂົ້າຮ່ວມກອງປະຊຸມ ຖືກຕ້ອງຕາມກົດລະບຽບຂອງພັກວາງອອກ. ອັນພົ້ນເດັ່ນຂອງອົງຄະນະພັກກະຊວງສຶກສາທິການ ແລະ ກິລາໃນໄລຍະ 5 ປີຜ່ານມາ ໄດ້ເອົາໃຈໃສ່ຕໍ່ວຽກງານປັບປຸງ ແລະ ຂະຫຍາຍພັກ ເພື່ອສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ປັດຈຸບັນທົ່ວອົງຄະນະພັກກະຊວງສຶກສາທິການ ແລະ ກິລາ ປະກອບມີ 182 ຮາກຖານພັກ ແລະ ໜຶ່ງອົງຄະນະພັກ, ທຽບເທົ່າອົງຄະນະພັກເມືອງ. ທຽບໃສ່ກັບ 5 ປີຜ່ານມາ, ຄະນະພັກຮາກຖານເພີ່ມຂຶ້ນໜຶ່ງຮາກຖານ, ໜ່ວຍພັກຮາກຖານແປດໜ່ວຍ ແລະ ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ 12 ໜ່ວຍ, ມີສະມາຊິກພັກທັງໝົດ 3,333 ສະຫາຍ, ຍິງ 1,457 ສະຫາຍ. ທຽບໃສ່ກັບ 5 ປີຜ່ານມາ, ຂະຫຍາຍສະມາຊິກພັກສົມບູນໄດ້ 464 ສະຫາຍ, ໄດ້ເອົາໃຈໃສ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ແນໃສ່ສ້າງພັກໃຫ້ເຂັ້ມແຂງ, ຮັບປະກັນລັກສະນະນຳໜ້າໄດ້ 853 ໜ່ວຍພັກ, ໄດ້ປັບປຸງຄຸນນະພາບຂອງການຮຽນການສອນໃນຊັ້ນປະຖົມສຶກສາ, ສະໜອງອຸປະກອນຮັບໃຊ້ການຮຽນການສອນ, ຝຶກອົບຮົມຄູ ແລະ ປັບປຸງພື້ນຖານໂຄງລ່າງຕ່າງໆ, ລວມທັງສິ່ງອຳນວຍຄວາມສະດວກທາງດ້ານສຸຂະອະນາໄມ, ປັບປຸງພື້ນຖານໂຄງລ່າງໃຫ້ບັນດາໂຮງຮຽນມັດທະຍົມຈຳນວນໜຶ່ງໃນທົ່ວປະເທດ. ພິເສດແມ່ນໄດ້ພັດທະນາຂອບວຸດທິການສຶກສາທີ່ສາມາດເຊື່ອມຕໍ່ກັນລະຫວ່າງການສຶກສາໃນ ແລະ ນອກໂຮງຮຽນ, ເຊິ່ງໄດ້ເຮັດໃຫ້ປະຊາກອນໜຸ່ມຜູ້ປະລະການຮຽນ ໃຫ້ໄດ້ຮັບການບຳລຸງຜ່ານການສຶກສານອກໂຮງຮຽນ ແລະ ຝຶກອົບຮົມວິຊາຊີບຫຼາຍຂຶ້ນ ແລະ ສຳລັບກິລາລະດັບສູງ ກໍໄດ້ຮັບການປັບປຸງດ້ານການຄຸ້ມຄອງ, ບໍລິຫານ, ຄຸນນະພາບຂອງຄູຝຶກ ແລະ ນັກກິລາຂຶ້ນເປັນກ້າວໆ, ໄດ້ເຂົ້າຮ່ວມການແຂ່ງຂັນລະດັບສາກົນ, ສາມາດຍາດໄດ້ຫຼຽນຕ່າງໆ ຈຳນວນຫຼວງຫຼາຍ ທັງພາຍໃນ ແລະ ຕ່າງປະເທດ. ບັນດາຜູ້ແທນກອງປະຊຸມໄດ້ພ້ອມກັນປະກອບຄຳເຫັນກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ທີ່ຜ່ານມາ, ເພື່ອຕີລາຄາຜົນສຳເລັດ, ຂໍ້ຂາດຕົກບົກຜ່ອງ ແລະ ຊອກໃຫ້ເຫັນສາເຫດ ເພື່ອຈະນຳໄປແກ້ໄຂໃຫ້ຖືກຕ້ອງ, ວ່ອງໄວ, ທັນການ. ພ້ອມນັ້ນ, ກອງປະຊຸມຈະໄດ້ຮັບຮອງເອົາຄຳຂວັນ ທິດທາງລວມຄາດໝາຍສູ້ຊົນ ເພື່ອເຮັດໃຫ້ການສ້າງສາພັດທະນາປະເທດຊາດບັນລຸຕາມຄາດໝາຍທີ່ໄດ້ກຳນົດໄວ້. ແລະ ກອງປະຊຸມຈະດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກກະຊວງສຶກສາທິການສະໄໝທີ 10 ເພື່ອເປັນຄັນທຸງສືບຕໍ່ນຳພາຊີ້ນຳ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ແລະ ພິເສດກອງປະຊຸມໃຫຍ່ຄັ້ງນີ້ຈະໄດ້ຮັບຟັງການໂອ້ລົມຂອງສະຫາຍສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ເຊິ່ງຈະເປັນທິດຊີ້ນຳອັນສຳຄັນໃຫ້ແກ່ຄະນະບໍລິຫານງານພັກກະຊວງສຶກສາທິການ ແລະ ກິລາຊຸດໃໝ່ ແລະ ຜູ້ແທນກອງປະຊຸມ ສືບຕໍ່ນຳໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງຕື່ມອີກ.